ໜີໄປຢູ່ຣັດເຊຍ ເຂົາກໍທວງເອົາຢູ່ບໍ່ໄດ້. ເຫັນບໍ່ລະ? ອັນນີ້ ຖ້າລາວເຮົາປ່ຽນນີ້ ມັນກໍຈະບໍ່ໄດ້ຕາຍຫຍັງຫຼາຍ ເພາະວ່າຄົນທີ່ຄຽດແຄ້ນກັນແທ້ໆນັ້ນຕາຍເບິດແລ້ວ. ຂ້າພະເຈົ້າກັບທອງລຸນກໍບໍ່ໄດ້ຜິດກັນ ມາຜິດກັນເລື່ອງຄວາມຄິດການເມືອງອັນນີ້ ແຕ່ວ່າສ່ວນຕົວບໍ່ໄດ້ຜິດກັນ ບໍ່ແມ່ນສັດຕູໂດຍຕົງນະ. ເຫັນບໍ່ລະ? ກັບນາຍສອນໄຊກໍຄືກັນ ກັບນາຍສະເຫຼີມໄຊກໍຄືກັນ. ຖ້າປ່ຽນເປັນການເມືອງໄປແລ້ວ ຖາມວ່າເຮົາຊິຍອມຮັບກັນໄດ້ບໍ່? ໄດ້. ຖ້າມີຫຼັກການແລ້ວ ນານາຊາດເຂົາຮັບຮອງແລ້ວ ປະຕິບັດຕາມສາກົນແລ້ວ ກໍພັດທະນາປະເທດໄປໄດ້. ຜູ້ໃດທີ່ເປັນຄໍເຊັນເຕີ ຜູ້ໃດທີ່ມີບັນຫາ ກໍໄປລ້າງໂຕຊະ ຍຸຕິຊະ ເຊົາຊະ ອອກຊະ. ເງິນທີ່ລັກມາໄດ້ ກໍຍຶດຄືນສ່ວນໜຶ່ງ ຄັນບໍ່ຢາກຖືກຈັບ ຍຶດຄືນສ່ວນໜຶ່ງ ຍຶດເງິນ ກອບໂກຍມາໄດ້ ຂາຍຊາດມານັ້ນ ຕ້ອງຍຶດ ຕ້ອງກວດສອບຄືນ. ກວດສອບຄືນແລ້ວເອົາມາເຮັດຫຍັງ? ເອົາມາຈ່າຍທະຫານ ເອົາມາຈ່າຍຕຳຫຼວດ ເອົາມາຝຶກພະນັກງານ ເອົາມາຝຶກທະຫານ ມາຝຶກຕຳຫຼວດ ມາຝຶກໃຫ້ໄດ້ມາດຕະຖານສາກົນ ເອົາມາສົ່ງເສີມການສຶກສາ ເອົາມາຊ່ວຍໂຮງໝໍ ເອົາມາຊ່ວຍໂຮງຮຽນ ເອົາມາເຮັດຖະໜົນຫົນທາງ ເງິນທີ່ເຂົາລັກໄປນັ້ນ ເຫັນບໍ່ລະ? ເຂົາຍຶດເດ້. ດັ່ງນັ້ນໃນປະເທດຢູໂຣບເຂົາປ່ຽນມາ ກໍບໍ່ໄດ້ເຫັນເຂົາຕາຍໄດ້ແຫຼະ ຄອມມິວນິດກໍບໍ່ໄດ້ຕາຍຈັກຄົນໄດ້ແຫຼະ. ມັນບໍ່ຍອມກໍຈຳເປັນຕ້ອງຍອມຮອດເວລາມັນ. ໃນເມື່ອວ່າໂລກມັນປ່ຽນໄປແລ້ວ ມັນລົ້ມສະຫຼາຍໄປແລ້ວ ລັດທິນັ້ນມັນລົ້ມໄປແລ້ວ. ຖ້າເບິ່ງເດີ ຣັດເຊຍນີ້ ຖ້າມັນລົ້ມໄປນະ ຖ້າຣັດເຊຍລົ້ມກໍຕ້ອງໄດ້ປ່ຽນຄືກັນ ຕ້ອງໄດ້ເປັນປະຊາທິປະໄຕ ພີ່ນ້ອງ. ເຫັນບໍ່ລະ? ຄັນເປັນປະຊາທິປະໄຕແລ້ວ ຄົນຣັດເຊຍເຂົາກໍຄືນມາຢູ່. ອ້າວ ຢາກໃຫ້ແຕ່ເວົ້າເລື່ອງຕອນກິນນ້ຳສາບານ. ກິນນ້ຳສາບານກໍມັນຂີ້ຕົວະ ວ່າມັນຊິມາຢູ່ຮ່ວມກັນ ວ່າຊິເປັນນ້ຳໜຶ່ງໃຈດຽວ ເປັນລັດຖະບານປະສົມສອງຝ່າຍຄົນລະເຄິ່ງ ຕຳຫຼວດກໍເຄິ່ງໜຶ່ງ ທະຫານກໍເຄິ່ງໜຶ່ງ. 1973 ກໍເລີຍເຈລະຈາກັນມາຢູ່ຮ່ວມກັນ ຍຸຕິສົງຄາມຂ້າຟັນລັນແທງກັນມາ 20 ປີຫັ້ນ ຢຸດ. ບໍ່ແມ່ນສົງຄາມເຮົາ ແມ່ນສົງຄາມຫວຽດນາມ. ຄັນຢຸດແລ້ວເຮັດແນວໃດຊິເຊື່ອໃຈກັນ? ໃນເມື່ອມາຫາກັນແລ້ວ ມາຢູ່ນຳກັນແລ້ວ ລັດຖະບານກໍເອົາເງິນມາເບີກໃຫ້ແລ້ວ ກິນເງິນເດືອນນຳລັດຖະບານແລ້ວ ລັດຖະບານພະຈັກລາວເບີກເງິນເດືອນໃຫ້ແລ້ວ ນາຍພົນກໍໄດ້ກິນສ່ຳນາຍພົນ ການເມືອງກໍໄດ້ກິນສ່ຳການເມືອງ ພະນັກງານກໍໄດ້ກິນສ່ຳພະນັກງານ ໄດ້ຢູ່ຮ່ວມກັນແລ້ວ ຍາລຸງໂພມັນກໍຢູ່ຫັ້ນ ເຫັນບໍ່ລະ? ຫຼັງຈາກນັ້ນກໍວ່າຈັ່ງໃດ? ຂຶ້ນໄປກາບຫຼອງຢູ່ຫຼວງພະບາງ ວ່າຈະຊື່ສັດຕໍ່ກັນ. ພະເຈົ້າແຜ່ນດິນກໍສັ່ງວ່າໃຫ້ປົກຄອງປະເທດ ເງິນຊ່ວຍເຫຼືອມານີ້ ທີ່ຕ່າງປະເທດຈະໃຫ້ການສ້າງສາສັນຕິພາບນີ້ນະ ປະເທດໃດກໍເຫັນດີນຳ ອາເມລິກາເຫັນດີນຳ ຝຣັ່ງເສດເຫັນນຳ ເບິດທົ່ວໂລກເຫັນດີນຳ ໃນການຖືກຕ້ອງປອງດອງກັນນີ້ ແລ້ວເຂົາຈະໃຫ້ການຊ່ວຍເຫຼືອ ເພື່ອວ່າຮັບປະກັນຄວາມຖືກຕ້ອງປອງດອງກັນນີ້. ທາງສຸພັນນະວົງກັບສຸວັນນະພູມມາກະອອກຄວາມຄິດວ່າ ເພື່ອຕ້ອງອັນນັ້ນຕໍ່ກັນນີ້ຕ້ອງສາບານກັນ ສາບານຢູ່ວັດທີ່ສັກສິດທີ່ສຸດໃນແຜ່ນດິນລາວ ນິມົນຄູບາມາ 50 ອົງ ກິນນ້ຳສາບານກັນທີ່ວັດອົງຕື້. ນອກຈາກນັ້ນແລ້ວ ທະຫານກໍປົດອາວຸດ ແຕ່ປົດອາວຸດຫັ້ນ ເຂົາບໍ່ໄດ້ປົດເບິດໃດ ທໍ່ກັນເດ້ ວຽງຈັນເອົາໄວ້ 3,000 ພວກປ່າເອົາໄວ້ 3,000 3,000 ຄົນ ທັງສອງຝ່າຍເປັນ 6,000 ຄົນ ເປັນກອງທັບແຫ່ງຊາດ. ແຕ່ລາວແດງຍັງບໍ່ປົດ ຍັງບໍ່ທັນໄດ້ແກ້ເສື້ອແກ້ສົ້ງໃດ ທະຫານພະລາຊະຈັກລາວກໍຍັງຢູ່ໃນເວລານັ້ນ. ຂ້າພະເຈົ້າກໍຍັງຢູ່ວຽງຈັນ 1973. ຫຼັງຈາກມັນໄດ້ໂອກາດແລ້ວ ແກວກຳຊັບ ຣັດເຊຍບອກວ່າ ບໍ່ໄດ້. ຄັນບໍ່ລົ້ມລ້າງພວກນີ້ນະ ບໍ່ໄດ້ໃດ໋. ເບິ່ງຄວາມຮູ້ເຈົ້າກໍສູ້ພວກຢູ່ວຽງຈັນບໍ່ໄດ້. ການສຶກສາກໍແມ່ນພວກວຽງຈັນມີ, ດັອກເຕີ ນາຍໝໍ ນາຍຄູກໍແມ່ນຄົນວຽງຈັນເບິດ, ຄູບາອາຈານຕາມໂຮງຮຽນດົງໂດກ ລີເຊກໍແມ່ນຄົນວຽງຈັນເບິດ, ຄົນທີ່ຢູ່ໃນພະອານາຈັກລາວເບິດ. ຄົນມາແຕ່ປ່າພັດກືກໜັງສື. ຄັນພວກເຈົ້າບໍ່ຂ້າຄົນມີຄວາມຮູ້ເບິດນີ້ ພວກເຈົ້າຈະຖືກຫັກຫຼັງ. ແກວມັນບອກ, ຣັດເຊຍມັນບອກ, ຕ້ອງເຮັດແບບປະຕິວັດຣັດເຊຍວ່າຊັ້ນ, ປະຕິວັດໂຊວຽດ ສະໄໝຄານມາກເລນິນ, ຂ້າຖິ້ມເບິດ. ມັນກໍເລີຍໄດ້ເງິນອອກມາ, ໂຊດເພັດລາສີນັ້ນໄດ້ເງິນມາ. ໂຊດເພັດລາສີນີ້ກໍບໍ່ແມ່ນຄົນທາງນັ້ນແທ້ດອກ, ແມ່ນຄົນປະສົມສອງຝ່າຍ. ແບບດຽວຄືເດືອນນີ້ແຫຼະ, ໄປຢູ່ນຳເຂົາ ກໍວ່າຕົວເອງໄດ້ເປັນໃຫຍ່. ອີຕາເດືອນ ອີຕາແຈ້ງ, ຕາໂຊດເພັດລາສີ, ອີຕາກຸສຸນາເມທີ, ເຫັນບໍ່ລະ? ບໍ່ມີຄວາມຮູ້ຫຼາຍປານໃດດອກ, ຫາກແຕ່ວ່າວ່າໂຕເປັນໃຫຍ່, ຄ້າຍໆກັບແບບກອງແລແຫຼະ, ຢາກໄປເປັນຝ່າຍນັ້ນຝ່າຍນີ້, ວ່າຕົວເອງເປັນກາງ, ວາງໂຕເປັນກາງວ່າຊັ້ນ. ແຕ່ວ່າພວກການເມືອງຂອງຣັດເຊຍໂຊວຽດມັນວາງແຜນຢູ່ທາງຫຼັງເບິດ. ໃນເມື່ອເອົາເຈົ້າເອົານາຍໄປຂ້າຖິ້ມເບິດແລ້ວ, ມັນຍຶດອຳນາດເດ້ບາດນີ້. ພວກທີ່ບໍ່ທັນຖືກຈັບ ມັນກໍແຕກໂຕໜີໄປຕ່າງປະເທດເບິດ. ສີສຸກ ນາຈຳປາສັກ, ຄຳໄພ ອາໄພ, ແລ້ວກັບນາຍພົນວັງປາວ, ນາຍພົນທອງຫຼີກໍໜີ, ນາຍພົນແອຕຳກໍໜີ, ຫຼາຍນາຍພົນໜີ, ນາຍພົນສຸດໃຈກໍໜີ, ໜີເບິດພວກນີ້ນະ. ພວກໜີບໍ່ທັນກໍຢ່າແຫຼະ. ເຂົາບອກວ່າໄປຮຽນ, ເອົາ ຄັນໄປຮຽນ, ໄປຮຽນຢູ່ໃສ? ມັນບໍ່ແມ່ນໄປເຂົ້າມະຫາໄລເດ້ ໄປຮຽນນັ້ນ. ເອົາຂຶ້ນໄປຊຳເໜືອຊຽງຂວາງ. ຊິເວົ້າໃຫ້ຟັງຄັກໆ. ທາງສະຫວັນນະເຂດກໍເອົາຂຶ້ນໄປເຊໂປນເມືອງພີນ, ກາຍຂຶ້ນໄປຮອດດິນແດນແກວ. ເອົາພ້າໃຫ້ໜຶ່ງດວງ, 10 ຄົນໃຫ້ພ້າໜຶ່ງດວງ, 10 ຄົນໃຫ້ພ້າໜຶ່ງດວງເທົ່ານັ້ນ. ເກືອກໍບໍ່ມີ, ເຂົ້າກໍເຂົ້າຂີ້ມອດ. ໃຫ້ໄປຂຸດທາງ, ໃຫ້ໄປຖາງປ່າ, ຖາງໄປຖາງມາກໍໄປຢຽບມິນຕາຍ, ຢູ່ໄປຢູ່ມາກໍເປັນໄຂ້ຍຸງຕາຍ, ຕໍ່ໄປຕໍ່ມາກໍເຈັບທ້ອງຕາຍ, ບໍ່ມີເຂົ້າກິນ, ເຂົ້າກິນບໍ່ພໍ. ຢາປົວພະຍາດກໍບໍ່ມີ, ໄປຕາຍຢູ່ໃນດົງໃນປ່າເກືອບໝົດ. 20 ປີໄປຂັງໄວ້ໃນປ່າ, 15 ປີ ອອກມາບໍ່ເປັນຄົນແລ້ວ, ເປັນຜີແລ້ວ. ຢ້ານ. ລາງຄົນກໍຫົດຢູ່, ມາຮອດຕ່າງປະເທດນີ້ເປັນໄຂ້ເປັນໜາວ, ລອດຕາຍມາໄດ້. ຢູ່ໃນເມືອງຂອງຂ້າພະເຈົ້າກໍມີຫຼາຍຄົນລອດມາ, ແຕ່ບໍ່ເປັນຄົນແລ້ວໃດ໋. ເຮົາເວົ້ານີ້ມີແຕ່ຢ້ານໃດ໋. ເຂົາທຳລາຍຈິດໃຈແລ້ວ, ເຫັນຜູ້ໃດກໍຢ້ານ, ບໍ່ກ້າເວົ້າການບ້ານການເມືອງ, ບໍ່ກ້າອອກປາກອອກສຽງ, ຢ້ານ. ຍັງຄິດວ່າຢູ່ເມືອງລາວຢູ່. ເຂົາໄປຂົ່ມເຫງຈົນວ່າຕາຍຄືນແລ້ວຄົນນັ້ນ. ພວກນັ້ນຕາຍເບິດແລ້ວ, ພວກມີປັນຍານະ, ພວກດັອກເຕີ, ພວກໝໍ, ພວກມີຄວາມຮູ້, ຮຽນຈາກຕ່າງປະເທດ, ມັນເອົາໄປຂ້າຖິ້ມຢູ່ນັ້ນນະ, ດັບສູນ. ເຫັນບໍ່? UN ມັນກໍຊິເປັນໃຜ? UN ມັນກໍບໍ່ໄດ້ມີປະໂຫຍດຫຍັງ, UN ຫັ້ນນະ. ເຂົາກໍປະນາມເພາະມັນຄື UN ກັບພວກທີ່ຄອມມິວນິດເດ້ ຢູ່ໃນຂະບວນການ UN ນະ ສ່ວນຫຼາຍແມ່ນພວກຝ່າຍຊ້າຍເດ້. ລຸງໄປເຫັນໝົດແລ້ວ. ແມ່ນຝ່າຍຄອມມິວນິດຫຼາຍກວ່າຢູ່ໃນຫັ້ນ. ດີບໍ່ດີແມ່ນຈີນຊ້ຳຄຸມຢູ່ຫັ້ນນະ. ເຫັນບໍ່ລະ? ອາເມລິກາເປັນຄົນຈ່າຍເງິນ, ແຕ່ຈີນເປັນຄົນຄຸມ. ເຂົາກໍປະນາມຢູ່ເລື່ອງຈັບຄົນຫັ້ນນະ, ແຕ່ວ່າມັນບໍ່ສົນພວກນີ້ນະ. ເພາະ UN UNDP ກໍໄປຊ່ອຍມັນຢູ່ເມືອງລາວຫັ້ນເດ້. ເຫັນຢູ່ກັບຫູກັບຕານີ້, ເຫັນຢູ່ມັນເຮັດນະ, ບໍ່ຖືກນະ. ລຸງກໍຢູ່ຕິດຕາມຈົນວ່າຮອດ 1975 ຮອດ 1980 ເກືອບບໍ່ 80 ແລ້ວ, ວັນທີ 27 ເດືອນ 12 1979 ຈັ່ງໄດ້ໂຕນໜີ. 5 ປີທີ່ລຸງເບິ່ງນັ້ນນະ, ເຫັນເບິດຄວາມຊົ່ວຄວາມເລວມັນນະ. ມັນຂ້າຄົນລະບອບອັນນີ້ນະ. ມືມັນເປື້ອນເລືອດເບິດ ຕັ້ງແຕ່ບັກທອງລຸນມາພຸ້ນ, ຕັ້ງບັກໄກສອນມາພຸ້ນ. ບັດຕາຍກໍລີ້ນລາກອອກຄ້າຍຊອກນີ້. ມັນກິນນ້ຳສາບານວັດອົງຕື້ວ່າມັນຈະຊື່ສັດສຸດຈະລິດ, ວ່າເງິນຕ່າງປະເທດມາຊິແບ່ງປັນກັນສ້າງສາພັດທະນາ. ບໍ່. ມັນໄດ້ມາປຶບເງິນນັ້ນ ມັນກໍບໍ່ເອົາມາໃຊ້ ມັນກໍໄປໃຫ້ແກວພຸ້ນ ມັນກໍໄປໃຫ້ໂຊວຽດພຸ້ນ. ລາວນີ້ອົດກິນອົດຢາກ ມັນບໍ່ ລາວບໍ່ຕາຍດອກ ລາວມີເຂົ້າກິນ ມັນວ່າ ປູກເຂົ້າປູກນ້ຳກິນ ເຮັດນາລວມ ມັນວ່າ ເຮັດສະຫະກອນ ປິດຊາຍແດນໄທ. ຄົນລາວເຮົາກໍພາກັນຕາຍຍ້ອນປິດຊາຍແດນຫັ້ນແຫຼ້ວ. ນ້ຳປາກໍບໍ່ມີ ເກືອກໍບໍ່ມີ ນ້ຳຕານກໍບໍ່ມີ ສົ່ງແຟັບກໍບໍ່ມີ ອາໄສແຕ່ຂອງຫວຽດນາມ ຂອງຈີນກໍບໍ່ມີ. ສຸດທ້າຍກໍທົນບໍ່ໄຫວ ກໍເປີດຊາຍແດນຫັ້ນເດ. ນີ້ແຫຼະ ມັນສ້າງກຳໄວ້ບໍ່ແມ່ນທຳມະດາເດ້. ຂະໜາດຄອບຄົວເລັກໆນ້ອຍໆສ່ຳລຸງນີ້ກໍຍັງຖືກຂະໜາດນັ້ນແລ້ວ. ລູກເຖິງສາມຄົນຕາຍຢູ່ໃນເວລາມັນຄວບຄຸມນີ້ນະ. ແລ້ວມັນຂ້າພໍ່ລຸງຮຽນຈົບຈາກອາເມລິກາມານີ້ນະ ບໍ່ໄດ້ມີຄວາມຜິດຫຍັງເບິດ. ເຫັນບໍ່ລະ? ອັນນີ້ແຫຼະທີ່ຄົນລາວເຮົາຄວນໃສ່ໃຈນະ. ພວກມາຢູ່ຕ່າງປະເທດນີ້ ແຕ່ລະຄົນຕ້ອງເສຍພໍ່ເສຍແມ່ ເສຍປ້າເສຍລຸງໃດ໋. ບໍ່ຜູ້ໜຶ່ງກໍຜູ້ໜຶ່ງແຫຼະ ແຕ່ລະຄົນຕ້ອງເສຍ. ແຕ່ວ່າເປັນຫຍັງເຂົາຢາກລືມ? ເຂົາວ່າຄວາມເກົ່າຄວາມຫຼັງເຂົາຊິລືມ. ເຂົາຄົນລືມໄວ ເຂົາປະສາດເສື່ອມ. ແຕ່ຄືລຸງນີ້ປະສາດບໍ່ເສື່ອມ ຕັດສິນໃຈໜີຈາກມັນແລ້ວ. ຕາຍລະເກີດ ເກີດລະຕາຍ ກູກໍຊິບໍ່ຍອມຮັບລັດທິຄອມມິວນິດ. ສາບານໂຕເອງ ຕາຍເກີດລະຕາຍ ຕາຍເກີດລະຕາຍ ກໍຈະບໍ່ຍອມຮັບລັດທິຄອມມິວນິດ. ລັດທິອື່ນເອົາໝົດ ແຕ່ບໍ່ເອົາແຕ່ຄອມມິວນິດ. ນີ້ ລາວນອກຫັ້ນເຂົາມາແລ້ວນະ ເຂົາກໍທຸກແຕ່ຕອນຢູ່ເມືອງໄທແຫຼະ ໄວຍະລັກ. ມາຕົກຕ່າງປະເທດແລ້ວ ເຂົາໄດ້ຮັບການຄ້ຳປະກັນສິດທິຈາກປະເທດທີ່ເຂົາໄປຢູ່. ເຂົາຕ້ອນຮັບໃຫ້ຢູ່ໃຫ້ກິນ ໃຫ້ມີເຮືອນມີຊານ ມີຕູ້ເຢັນ ມີພັດລົມ. ປີໜຶ່ງເຂົາລ້ຽງ ນັ່ງຢູ່ນອນກິນກໍໄດ້ປີໜຶ່ງຫັ້ນນະ. ເຂົາໄດ້ຮັບກິນແວວແຟ ເຂົາກິນເງິນຟູດສະແຕັມຢູ່ອາເມລິກາກໍໄດ້. ສ່ວນລຸງມາການາດານີ້ ເຂົາໃຫ້ເບິດ ໃຫ້ທຸກຢ່າງ. ແຕ່ລຸງກໍບໍ່ເອົາ ເອົາແຕ່ 3 ເດືອນ. ຕອບສະປອນເຊີໄປບອກ ຂ້ອຍຂໍໃຊ້ແຕ່ເງິນ 3 ເດືອນນັ້ນ ໄດ້ 3 ເດືອນແລ້ວຂ້ອຍໄປເປັນຕົວເອງ. ລຸງຕັດສິນໃຈໄປເຮັດການ ໄປສະໝັກປຶບກໍໄດ້ເຮັດໂລດ ກຸ້ມຕົວເອງໂລດ ລ້ຽງຄອບລ້ຽງຄົວ ລ້ຽງທັງສອງຜົວເມຍພາກັນທຳງານລ້ຽງ ເອົາຕົວເອງລອດ. ນີ້ໃນຕ່າງປະເທດ ແລະ ທຸກມື້ນີ້ເຂົາມີຢູ່ມີກິນແລ້ວໃນຕ່າງປະເທດນີ້ນະ ເຂົາກໍລືມຄວາມເກົ່າຄວາມຫຼັງນະ ລືມບ້ານລືມເມືອງ ເຂົາກໍຢາກມີແຕ່ເມືອຫຼິ້ນ ເມືອສວຍໂອກາດ. ເມືອງລາວຕອນນີ້ເຂົາເມືອສວຍໂອກາດໄດ້ ເພາະວ່າເງິນມັນເປັນລາຄາ. ເຂົາເອົາເງິນໂດລາເມືອໃຊ້ ເມືອເຂົາກໍຖືເມືອເປັນໝື່ນສອງໝື່ນ ເຂົາໃຊ້ເງິນໝົດແລ້ວເຂົາກໍມາ ມາແລ້ວເຂົາກໍຫາໃໝ່. ສະບາຍດີວອນ ເຫັນບໍ່? ເຂົາບໍ່ສົນເລື່ອງວ່າບ້ານເມືອງຊ້ຳອີກ. ຄັນເວົ້າເລື່ອງບ້ານເລື່ອງເມືອງ ເຂົາຊິດັງພຸ້ນລາງຄົນນະ. ເຂົາຢາກລືມຄວາມຫຼັງ ເຂົາບໍ່ຢາກຈື່ຄວາມເຂົາທຸກເຂົາຍາກ. ແຕ່ລຸງນີ້ລືມບໍ່ລົງ. ເຈມວ່າຈັ່ງໃດ? ລຸງ, ພວກພັກລັດເຂົາເປີດກວ້າງໃຫ້ຄົນລາວທີ່ຢູ່ຕ່າງປະເທດກັບມາແລ້ວ, ລຸງບໍ່ກັບມາບໍ? ກັບມາແຕ່ເມກາຮອດວຽງຈັນມື້ນີ້. ໂອ້ຍ ຫຼານເອີຍ, ລະບອບອັນນີ້ລຸງບໍ່ຂໍຢູ່ຮ່ວມເດີ. ຂອບໃຈທີ່ວ່າລັດເພິ່ນໃຈກວ້າງເນາະ, ຂອບໃຈຫຼາຍໆເດີ. ໃຫ້ໄປຢູ່ໃຕ້ຕີນພັກລັດນີ້ລຸງບໍ່ໄປແລ້ວ. ຂໍໂທດຫຼາຍໆເດີ. ຄັນເມື່ອໃດຍັງມີລັດທິຄອມມິວນິດຢູ່ນະ, ບໍ່ປ່ຽນແປງນັ້ນນະ, ລຸງຈະບໍ່ມີວັນກັບ. ຕາຍດາບໜ້າລຸງສາບານໂຕແລ້ວ. ຢູ່ໃນຕ່າງປະເທດທີ່ເຂົາໃຫ້ສິດເສລີພາບ ມີຢູ່ມີກິນນີ້ດີກ່ອນ. ອົດເອົາວ່າມັນໜາວມັນຮ້ອນກໍບໍ່ໄດ້ເປັນຫຍັງ. ຍາມໜາວກໍອາຍຮ້ອນ, ຍາມຮ້ອນກໍມີແອເຢັນ. ໄປຫຼິ້ນໄປທ່ຽວ, ຄວາມປອດໄພ ຄ້ຳປະກັນລັດຖະບານລ້ຽງຕະຫຼອດຊີວິດ. ແຂ້ວກໍມີການປິ່ນປົວຈາກລັດຖະບານ. ເງິນບຳນານກໍໄດ້ກິນຕະຫຼອດຊີວິດຂອງໃຜຂອງມັນ, ຜົວກັບເມຍ. ບ້ານກໍມີຢູ່, ລົດກໍມີຂີ່, ອະນາຄົດລູກຫຼານກໍມີ. ຂໍໂທດແລ້ວ ຊິກັບຄືນໄປຢູ່ໃຕ້ພັກໃຕ້ລັດນັ້ນ, ຂໍໂທດເດີ ທອງລຸນເດີ. ຂໍໂທດທີ່ຂ້ອຍຊິໄປສະອອນພັກລັດ. ເທົ່ານັ້ນແຫຼະ.